າບສະບາຍດີເໝິດສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງອາເອື້ອຍ. ກາບສະບາຍດີ FC ໝົດທຸກຄົນເນາະ. ສຳລັບມື້ນີ້ຂ້ອຍກະພາບ່າວຫຍັບເນາະ ຂຶ້ນໄຮ່ ຂຶ້ນໄຮ່ທີ່ໃກ້ບ້ານ ເພາະວ່າຕອນນີ້ຂ້ອຍກະບໍ່ສະບາຍ ກະເລີຍບໍ່ໄດ້ເຂົ້າປ່າ ຫຼືວ່າເຂົ້າຫ້ວຍ ອອກໄປໃສບໍ່ໄດ້ ກະເຈັບຫົວເຂົ່າແຮງ. ເປັນຈັ່ງໃດຄືວ່າເຈັບດົນແທ້? ກະເຮົາກະບໍ່ຮູ້ຄືກັນ ເພາະວ່າເຮົາຂຶ້ນໄຮ່ມື້ວານ ເຮົາກະ ມັນພິກຕໍ່ອີກ ກະເລີຍມັນເຈັບຕື່ມ. ເຮັດຈັ່ງໃດຄືຖືກພິກອີກ? ຖືກເຮົາຢຽບຂຸມ ຂຸມທີ່ເຮົາຂຸດມັນ ເຮົາບໍ່ເຫັນ ເພາະວ່າມັນຫົກ. ອໍ ຄືທຸກຄົນສັງເກດເບິ່ງຫັ້ນແຫຼະ ຕາມໄຮ່ປີກາຍນີ້ຫົກແຮງ ມີຂຸມນີ້ເຮົາອາດຈະບໍ່ເຫັນ ກະເລີຍຖືກອັນ ເພິ່ນຢຽບຂຸມ ແລ້ວກະຫົວເຂົ່າພິກອີກ. ແລ້ວແນວໃດການເຮັດຄລິບນີ້ ຍັງຊິເຮັດຕໍ່ ຫຼືວ່າຊິເລີກເຮັດຄລິບບໍ່? ກະເຮົາກະບໍ່ຈັກຊິວ່າເນາະ ເພາະວ່າຕອນນີ້ນີ້ມີແຕ່ເຮົາຊິຢຸດເຮັດຄລິບ ເພາະວ່າເຮົາໄປໃສມາໃສກະບໍ່ໄດ້. ຖ້າວ່າເຮົາຍ່າງຫຼາຍກະເຈັບອີກ ກະມີແຕ່ເຮົາບໍ່ໄດ້ເຮັດ. ຖ້າວ່າມື້ໃດມັນເຊົາເຈັບ ເຮົາກະຊິເຮັດຕໍ່ອີກ ເຮົາຊິພະຍາຍາມເຮັດເນາະ ແຕ່ວ່າຕອນນີ້ນີ້ເຮົາຢຸດເຮັດຄລິບ. ອໍ ຖືວ່າເອື້ອຍເພິ່ນກະໄດ້ສະເໜີໄປແລ້ວເນາະ ການເຮັດຄລິບໃນຊ່ອງຂອງເພິ່ນອາດຈະຢຸດພັກເນາະ ກໍເນື່ອງຈາກວ່າຫົວເຂົ່າເພິ່ນພິກເນາະ ໄປໃສກະຍາກໆ. ຂະໜາດວ່າເຮົາຍ່າງຂຶ້ນມາເທິງໄຮ່ນີ້ກະໃຊ້ເວລາດົນເນາະ ເພິ່ນຍ່າງຊ້າເມື່ອກີ້ນີ້. ໂອ້ຍ ລົມພັດແຮງອີ່ຫຼີທຸກຄົນເອີຍ. ຂຶ້ນມາຢູ່ເທິງໄຮ່ນີ້ລົມພັດຕະຫຼອດເວລາເລີຍ. ແລ້ວເຮົາເບິ່ງຍອດວິວໃນຊ່ອງຂອງເພິ່ນກະນັບມື້ນັບນ້ອຍຖອຍລົງ ແຕ່ກະການເຮັດຄລິບຂອງເພິ່ນກະອາດຈະບໍ່ໄດ້ດີປານໃດ ເພາະວ່າເພິ່ນກະບໍ່ໄດ້ອອກໄປສະຖານທີ່ໃໝ່ ກໍເນື່ອງຈາກວ່າເຈັບຫົວເຂົ່ານີ້ແຫຼະ ໄປໃສບໍ່ໄດ້ ມີແຕ່ຢູ່ບ້ານ ຄືກັນກັບບ່າວຍູບຫັ້ນແຫຼະ. ບ່າວຍູບນີ້ບໍ່ໄດ້ເຮັດຄລິບ ບໍ່ໄດ້ເຮັດອີ່ຫຍັງເລີຍ ເພາະວ່າເພິ່ນເຈັບໜັກ ແຕ່ວ່າຊ່ວງນີ້ກະໄຄແດ່ແລ້ວ ເພິ່ນສາມາດລຸກນັ່ງ ອາບນ້ຳ ກິນເຂົ້າແລ້ວ ແຕ່ວ່າເຂົ້າປ່າເຂົ້າຫ້ວຍນີ້ຍັງບໍ່ໄດ້. ອາເອື້ອຍນີ້ເລື່ອງຕົນໂຕນີ້ກະຍັງປົກກະຕິ ຕ່າງແຕ່ເຈັບຫົວເຂົ່າຊື່ໆເນາະ. ແລ້ວສຳລັບຊ່ອງຫຍັບອາເວີນເນາະ ຄືຊ່ອງຂອງຂ້ອຍເອງ ຂ້ອຍເບິ່ງດຽວນີ້ນີ້ ຍອດວິວກະນັບມື້ນັບນ້ອຍຖອຍລົງເລີຍເນາະ ຈົນເຮັດໃຫ້ການເຮັດຄລິບຂອງເຮົາບໍ່ມີກຳລັງໃຈເນາະ ບໍ່ຢາກສູ້ ແຕ່ກະເຮົາຊິປະຊິຖິ້ມກະບໍ່ໄດ້ອີກ. ຊິວ່າບໍ່ໄດ້ກະ ຄັນວ່າຍອດວິວນີ້ຕ່ຳແຮງນີ້ ຈຳເປັນຕ້ອງໄດ້ປະ ຕ້ອງໄດ້ຫາວຽກແນວອື່ນອີກມາເຮັດເນາະ. ແຕ່ຖ້າວ່າເຮົາເຮັດອີກປະມານເດືອນໜຶ່ງເນາະ ເຮົາເບິ່ງຍອດວິວບໍ່ຂຶ້ນ ຈຳເປັນຕ້ອງໄດ້ປະເນາະ. ຄືຊ່ອງອາເອື້ອຍຄືກັນ ແຕ່ອາເອື້ອຍນີ້ເພິ່ນຢຸດກ່ອນ ຕອນນີ້ເພິ່ນບໍ່ໄດ້ເຮັດຄລິບເນາະ ຢຸດພັກ ແລ້ວກະບໍ່ຮູ້ວ່າມື້ໃດວັນໃດເພິ່ນຈະກັບມາເຮັດຄລິບອີກ. ອີງຕາມສະຖານະການ ຫຼືວ່າການຫາຍດີຂອງຫົວເຂົ່າຂອງເພິ່ນ ຫາຍດີເມື່ອໃດເນາະ ກະສາມາດອອກໄປເຮັດຄລິບໄດ້. ແລ້ວສຳລັບການເວົ້າການວ່າຂອງຂ້ອຍນີ້ ກະມີແຕ່ຊິເວົ້າພຽງເທົ່ານີ້ແຫຼະ ສຳລັບໃນຊ່ອງຂອງອາເອື້ອຍເນາະ. ກະສຸດທ້າຍນີ້ນີ້ ມີແຕ່ຢາກຂໍກຳລັງອົກກຳລັງໃຈຈາກ FC ໝົດທຸກຄົນ ທີ່ຄອຍຮັບຊົມຄລິບຂອງເຮົາ ບໍ່ວ່າຈະເປັນຊ່ອງອາເອື້ອຍ ຫຼືວ່າຊ່ອງຫຍັບອາເວີນ ກະຄື FC ແບບດຽວກັນຫັ້ນແຫຼະເນາະ. ຈັ່ງໃດກະຂໍຂອບອົກຂອບໃຈເນາະ FC ໝົດທຸກຄົນ ທີ່ອັນສະຫຼະເວລາເຂົ້າມາເບິ່ງມາຊົມຊ່ອງຂອງເຮົາ ໃຫ້ກຳລັງໃຈມາຕະຫຼອດ. ຖ້າວ່າບໍ່ມີ FC ທີ່ຄອຍໃຫ້ກຳລັງໃຈມາຕະຫຼອດ ກະບໍ່ມີວັນນີ້ດອກ ພວກເຮົາໄດ້ເຮັດຢູທູບ ໄດ້ສ້າງຄລິບໃຫ້ຊົມໃຫ້ເບິ່ງນຳກັນເນາະ. ການທີ່ພວກເຮົາສ້າງຄລິບເຮັດຢູທູບນີ້ກະຍ້ອນວ່າມີ FC ທີ່ຄອຍໃຫ້ກຳລັງໃຈ ຄອຍຊັບພອດ ເຮັດໃຫ້ພວກເຮົາກະມີອັນຄວາມກະຕືລືລົ້ນການເຮັດຄລິບ. ຖ້າວ່າບໍ່ມີ FC ນີ້ ເຮົາກະອາດຈະບໍ່ໄດ້ເຮັດຄລິບອີກເນາະ ຈະເປັນຈັ່ງຊັ້ນ. ທຸກສິ່ງທຸກຢ່າງທີ່ເຮົາເຮັດ ເຮົາຖ່າຍທຳອອກມານີ້ ກະເນື່ອງຈາກວ່າມີ FC ທີ່ຄອຍໃຫ້ກຳລັງໃຈເນາະ ແລ້ວເຮົາກະບໍ່ມີຫຍັງຊິຕອບແທນໄດ້ ມີແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນໃຫ້ FC ໝົດທຸກຄົນເນາະ. ຈັ່ງໃດກະເຮົາຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆເນາະ. ແລ້ວສຸດທ້າຍນີ້ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກະຂອບໃຈຫຼາຍໆອີກຄັ້ງເນາະ.ແຕ່ລະມື້ກະມີແຕ່ບ່າວຫຍັບເນາະ ຂຶ້ນໄປຫົດສວນ ຕອນເຊົ້າຕອນແລງກະມີແຕ່ເພິ່ນເນາະ ເພາະວ່າບ່າວຫຍຸບກະບໍ່ສະບາຍ ເຮົາກະເຈັບຫົວເຂົ່າ.